ພິທີປະກາດນະຄອນຫຼວງພະບາງ ເປັນນະຄອນພົ້ນທຸກ ແລະ ເຂັ້ມແຂງຮອບດ້ານ ຕາມດຳລັດ 348 ຂອງລັດຖະບານ, ເຊິ່ງທົ່ວນະຄອນມີບ້ານພົ້ນທຸກ 98 ສ່ວນຮ້ອຍ ແລະ ບ້ານພັດທະນາກວມ 94 ສ່ວນຮ້ອຍ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນມະຫາວິທະຍາໄລສຸພານຸວົງ, ມີທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ທ່ານ ຄຳຂັນ ຈັນທະວີສຸກ ເຈົ້າແຂວງຫຼວງພະບາງ, ມີບັນດາການນຳຂັ້ນສູນກາງ, ຂັ້ນແຂວງ, ເມືອງ, ນາຍບ້ານ ແລະ ປະຊາຊົນບັນດາເຜົ່າໃນນະຄອນຫຼວງພະບາງ 115 ບ້ານເຂົ້າຮ່ວມ. ໃນພິທີ, ທ່ານ ວຽງທອງ ຫັດສະຈັນ ເຈົ້ານະຄອນຫຼວງພະບາງ ໄດ້ລາຍງານກ່ຽວກັບການສ້າງນະຄອນຫຼວງພະບາງເປັນນະຄອນພົ້ນທຸກ ແລະ ເຂັ້ມແຂງຮອບດ້ານ ຕາມດຳລັດ 348 ຂອງລັດຖະບານ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ, ເຊິ່ງທ່ານໃຫ້ຮູ້ວ່າ ຜ່ານການນຳພາຊີ້ນຳຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ເຮັດໃຫ້ນະຄອນຫຼວງພະບາງມີຜົນສຳເລັດເປັນພື້ນຖານຫຼາຍດ້ານ, ທັງໄດ້ຮັບການພັດທະນາຫຼາຍກວ່າເກົ່າ. ພາຍໃນນະຄອນຫຼວງພະບາງມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ພື້ນຖານໂຄງລ່າງໄດ້ຮັບການພັດທະນາຫຼາຍຂຶ້ນ, ຊີວິດການເປັນຢູ່ຂອງປະຊາຊົນພາຍໃນນະຄອນຫຼວງພະບາງໄດ້ຮັບການປັບປຸງ, ປົວແປງດີຂຶ້ນກວ່າເກົ່າ. ວັດທະນະທຳສັງຄົມໄດ້ຮັບການສົ່ງເສີມຢ່າງຕັ້ງໜ້າ, ລະບົບການເມືອງມີຄວາມໜັກແໜ້ນເຂັ້ມແຂງ, ສັງຄົມມີຄວາມສາມັກຄີປອງດອງ, ປະຊາຊົນມີຄວາມເຊື່ອໝັ້ນ ແລະ ສືບຕໍ່ສະໜັບສະໜູນຕື່ນຕົວເຂົ້າຮ່ວມໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ໂດຍຕິດພັນກັບການຈັດຕັ້ງຜັນຂະຫຍາຍສອງວາລະແຫ່ງຊາດ ແລະ ມະຕິຄຳສັ່ງຂອງລັດຖະບານ. ມາຮອດປັດຈຸບັນ, ທົ່ວນະຄອນຫຼວງພະບາງ ມີບ້ານທີ່ບັນລຸມາດຖານພົ້ນທຸກຈຳນວນ 113 ບ້ານ, ກວມ 98.2 ສ່ວນຮ້ອຍ, ມີບ້ານພັດທະນາຈຳນວນ 109 ບ້ານ, ກວມ 94 ສ່ວນຮ້ອຍ. ການສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດ ໄດ້ຮັບການຈັດຕັ້ງປະຕິບັດຢ່າງແຂງແຮງຕໍ່ເນື່ອງ. ຜ່ານການກວດກາປະເມີນຜົນຂອງຄະນະຮັບຜິດຊອບທີ່ໄດ້ກຳນົດໄວ້ຕາມດຳລັດ 348 ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ໃນການສ້າງເມືອງພົ້ນທຸກຕາມເກົ້າມາດຖານ, ການສ້າງນະຄອນເຂັ້ມແຂງຮອບດ້ານຕາມ 16 ມາດຖານ, 60 ຕົວຊີ້ບອກ, ຕິດພັນກັບການປະເມີນການສ້າງນະຄອນເປັນຫົວໜ່ວຍເຂັ້ມແຂງຮອບດ້ານ ຕາມຫ້າດ້ານ ແລະ 47 ຕົວຊີ້ບອກ ຕາມທິດນຳສາມສ້າງ ເຫັນວ່າ ນະຄອນຫຼວງພະບາງ ມີເງື່ອນໄຂຄົບຖ້ວນ, ສາມາດບັນລຸຕາມມາດຖານ ແລະ ຕົວຊີ້ບອກຕ່າງໆທີ່ກຳນົດໄວ້. ຈາກນັ້ນ, ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ໃຫ້ກຽດມອບໃບຢັ້ງຢືນນະຄອນຫຼວງພະບາງ ເປັນນະຄອນພົ້ນທຸກ ແລະ ເຂັ້ມແຂງຮອບດ້ານຢ່າງສົມກຽດ ແລະ ມີຄຳເຫັນໂອ້ລົມຍ້ອງຍໍຊົມເຊີຍຜົນງານທີ່ນະຄອນຫຼວງພະບາງ ຈັດຕັ້ງປະຕິບັດໄປຕາມທິດຊີ້ນຳຂອງລັດຖະບານຢ່າງເຂັ້ມງວດ, ສອດຄ່ອງ, ໄດ້ຮັບຜົນດີ, ພ້ອມທັງໃຫ້ສືບຕໍ່ຮັກສາມູນເຊື້ອວັດທະນະທຳ ເມືອງມໍລະດົກໂລກຫຼວງພະບາງໃຫ້ຍືນຍົງຕະຫຼອດໄປ. ໃນພິທີ, ບັນດາຜູ້ເຂົ້າຮ່ວມໄດ້ຮ່ວມເປີດປ້າຍ ແລະ ລັ່ນຄ້ອງເກົ້າບາດ, ພ້ອມທັງທ່ຽວຊົມ ແລະ ຊື້ສິນຄ້າທີ່ມາວາງຂາຍໃນງານຕື່ມອີກ.